ທຸກຄົນເຄີຍສົງໄສບໍ່ວ່າ ຜີກ້ອງກ້ອຍນີ້ມີຮູບຮ່າງລັກສະນະໜ້າຕາເປັນແບບໃດ? ວ່າອີຄືຫຼາຍໆຄົນເວົ້າບໍ່ເນາະ? ຫຼາຍໆຄົນເວົ້າບໍ່? ບາງຄົນກໍວ່າມັນມີຂາດຽວ ເວລາມັນໄປມັນຈະເຕັ້ນເຕັ້ນໄປ. ບາງຄົນກໍວ່າເປັນຄືເດັກນ້ອຍ ເວລາມັນຍ່າງ ສົ້ນຕີນມັນຈະກັບໜ້າກັບຫຼັງເນາະ, ຕີນມັນຈະກັບໜ້າກັບຫຼັງ. ເວລາມັນຍ່າງໄປທາງໜ້າ ປາຍຕີນມັນຈະມາທາງຫຼັງ ສົ້ນຕີນໄປທາງໜ້າ. ແຕ່ວ່າບໍ່ໃຫ້ຄົນນັ້ນຕາມມັນເນາະ, ບໍ່ໃຫ້ຄົນຕາມທາງມັນຖືກນະ. ສຳລັບຄລິບນີ້ ອ້າຍໄລມີເລື່ອງລາວປະສົບການຈິງຂອງຜູ້ທີ່ເຄີຍໄປລັດເບິ່ງຜີກ້ອງກ້ອຍນີ້ເນາະ ມາເລົ່າໃຫ້ທຸກຄົນໄດ້ຟັງ. ພໍ່ເວົ້າໃຫ້ຟັງວ່າ ຍ້ອນໄປປະມານ 20 ກວ່າປີທີ່ຜ່ານມານີ້ແຫຼະ ລາວວ່າລາວໄດ້ໄປເອົາຫວາຍກັບລຸງຂອງລາວ ໄປນຳກັນມີສາມຄົນ ສາມອ້າຍນ້ອງ ມີອີ່ພໍ່ ລຸງໂຊ ແລ້ວກໍລຸງຂຽນ ສາມຄົນ. ໄປກໍໄປປ່າເລິກແຫຼະເນາະ, ບ່ອນປ່າໄມ້ໃຫຍ່ ບ່ອນທີ່ມີຫວາຍ ເຂົາເອົາຫວາຍມາຂາຍ ຫວາຍໂສ້ ເຂົາເຮັດຕັງເດ້ ເຂົາເຮັດຕັງຫວາຍເດ້. ໄປມື້ທຳອິດກໍໄປຫາເລາະຊອກຫວາຍ